ກັບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ບ່າວເລ່ເດີນທາງມາບ້ານຫ້ວຍດຳທຸກຄົນ ມາເບິ່ງວິຖີຊີວິດທາງບ້ານຊົນນະບົດເນາະ ເປັນຊົນເຜົ່າກະໂຕ ເປັນບັນຍາກາດ ທາງຖະໜົນເປັນຫີນທຸກຄົນເນາະ ຍັງເປັນຫີນ ເປັນ ມີຕົມມີບວກເນາະ ເພາະວ່າຊ່ວງນີ້ກໍເປັນຊ່ວງລະດູຝົນ ພາຍຸເຂົ້າແດ່ເນາະ. ດຽວບ່າວເລ່ພາພີ່ພານ້ອງໄປເບິ່ງໝູ່ບ້ານຈະເປັນຈັ່ງໃດເນາະ ຝາກຕິດຕາມເດີ. ຂອບຄຸນ FC ທຸກຄົນທີ່ເຂົ້າມາຕິດຕາມຮັບຊົມໃຫ້ບ່າວເລ່ເນາະ ໄປ. ລ້ຽງງົວ ງົວຈັກໂຕ? ເປັນບ້ານຊົນນະບົດທຸກຄົນ. ບັນຍາກາດຍາມມື້ເຊົ້າ ເຂົາຈະໄປລ້ຽງງົວ ລ້ຽງງົວ ລ້ຽງ. ສະບາຍດີ. ງົວຈັກໂຕລະ? ຮະ? ຖືວ່າບັນຍາກາດຄັກຫຼາຍເນາະ ທາງບ້ານ. ຝົນກໍຕົກເລີຍທຸກຄົນ ພາຍຸເຂົ້າເນາະ. ບ່າວເລ່ກໍບໍ່ໄດ້ໄປຖ່າຍຄລິບກະຫຼາຍມື້ເຕີບ ເພາະວ່າພາຍຸເຂົ້າແດ່ເນາະ. ພາກັນໄປໃສຍາມມື້ເຊົ້າ? ເສຍຫຍ້າບໍ່? ເສຍຫຍ້າ. ເທິງພູພຸ້ນບໍ່? ເທິງພູບໍ່? ຢູ່ເທິງພູບໍ່? ໂອ້ ເມື່ອຍປະໂທເລີຍເນາະ. ບັນຍາກາດຄັກຫຼາຍທຸກຄົນ ເປັນບ້ານຊົນເຜົ່າເດີ. ນີ້ຂີ່ລົດຊິງທຸກຄົນ ຍອດຫຼາຍເນາະ ຄັ້ງແລກ. ລົດຄາແລ້ວບາດນີ້. ງມືທ່ຽງພີ່ນ້ອງ. ໂອ້ຍ ຊິໄດ້ໄປແນວງ່າຍເດີ. ເປັນຈັ່ງໃດເສັ້ນທາງຄືໂຫດອີ່ຫຼີບໍ່? ຮະ? ຍັງໄກບໍ່ນະ? ໂອ້ ນ້ອງພອນກໍມາມື້ນີ້ ລອດຕາຍເສັ້ນທາງ. ໂອ້ ທຳມະດາເດີ. ໂທ້ ບໍ່ຢ້ານເນາະ ບັນຍາກາດຄັກຫຼາຍ. ມ່ວນບໍ່? ມ່ວນບໍ່? ອໍ ບັນຍາກາດ ດ້ານເທິງພູເຂົາເປັນສວນກາເຟ ກາເຟ ກາແຟ ກາເຟ ກາເຟເດີ ດ້ານເທິງ ທາງລຸ່ມເປັນໄຮ່ນາ. ໂອ້ ຢຽບ ວູຮູ ເບິ່ງທາງຫຼັງ ມີແຕ່ສວນກາເຟ ເທິງພູ ໃຜມາເປັນລູກເຂີຍກໍກຽມຂຶ້ນພູ ທາງຊົນນະບົດ. ວູ ຄັກຫຼາຍ Amazing ທຸກຄົນ. ຂີ່ລົດຊິງຄັ້ງແລກ. ໂອ້ໂຫ ໂອ້ໂຫ. ບິ່ງໃຫ້ເປັນນ້ຳຕົ້ນຕານເດີ. ເມື່ອຍອາ ເມື່ອຍບໍ່? ເອີຍ ມືຂາດ. ພານ້ອງພອນຂຶ້ນໄປຫຼິ້ນບັນຍາກາດເທິງພູ. ໂອ້ ສະພາບ ທາງເປື້ອນຢູ່. ທຸກຄົນ ເດີນທາງມາມື້ນີ້ ຈຸດປະສົງຂອງເຮົາກໍຄືມາລົກກ້າເນາະ. ຂີ່ລົດເຂົ້າມາກໍປະມານ 1 ກິໂລ ເຂົ້າມາ 1 ກິໂລ ຫຼື 2 ກິໂລນະ ເສັ້ນທາງຍາກໆນະ. ຂໍອະນຸຍາດລົກກ້າກ່ອນເດີທຸກຄົນ ດຽວຊິຖ່າຍໃຫ້ເປັນຊ່ວງເປັນຊ່ວງ ທັງລົມ ທັງຝົນ ພາຍຸເຂົ້າທາງລາວພຸ້ນ. ບັນຍາກາດທາງນີ້ກະ ທຸກຄົນໄດ້ຍິນເປັນສຽງອາດໆ ສຽງລົມເດ້ທຸກຄົນ. ກະນ້ຳຕົ້ນຕາດ ມັນເປັນພູເຂົາ ສວນກາເຟເຕັມເປັນສາຍພຸ້ນ ໝອກກະລົງເລີຍ. ຍາດລົກກ້າກ່ອນ ນີ້ກໍມາກັບນ້ອງພອນ ນ້ອງອອນເດີ ຕິດຕາມພວກເຮົາເດີ. ເອົາບໍ່ຜູ້ບ່າວ ມາລົກກ້າຊ່ອຍ ເອົາບໍ່? ເອົາບໍ່? ຍົກມືດີໆ ໃຜຊິເອົາ? ແນມກ້ອງແດ່ຕິ ເຮັດ I love you ແດ່. ເອົາ ກຳລັງໄດ້ເຈັດສອບ. ຝົນເປັນປ່ອຍເປັນປ່ອຍ ພາຍຸ. ກິນໂລດ ກິນໂລດ.